ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ສຳເລັດກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງເຊກອງຊຸດທີ 2. ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງເຊກອງຊຸດທີ 2 ສຳເລັດລົງໃນຕອນບ່າຍຂອງວັນທີ 1 ສິງຫາ 2024 ພາຍຫຼັງທີ່ໄດ້ດຳເນີນມາເປັນເວລາ 2 ວັນເຕັມ ພາຍໃຕ້ການເປັນປະທານຂອງທ່ານ ດົງ ເພັດພະຍົນ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 16 ປະທານສະພາປະຊາຊົນແຂວງເຊກອງ, ໃຫ້ກຽດເຂົ້າຮ່ວມໂດຍທ່ານ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງເຊກອງ, ພ້ອມດ້ວຍການນຳພັກລັດ, ອະດີດການນຳແຂວງ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາປະຊາຊົນແຂວງ, ແນວລາວສ້າງຊາດ, ພະແນກການອ້ອມຂ້າງແຂວງ, ບໍລິສັດ, ລັດວິສາຫະກິດ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ດົງ ເພັດພະຍົນ ປະທານສະພາປະຊາຊົນແຂວງເຊກອງ ໄດ້ກ່າວອັດກອງປະຊຸມວ່າ ກອງປະຊຸມຄັ້ງນີ້ໄດ້ຕີລາຄາສູງຕໍ່ສະມາຊິກສະພາປະຊາຊົນແຂວງ ທີ່ໄດ້ພ້ອມກັນສຸມໃສ່ການພິຈາລະນາບັນຫາສຳຄັນພື້ນຖານຂອງທ້ອງຖິ່ນລະອຽດດັ່ງນີ້. ໃນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາປະຊາຊົນແຂວງຊຸດທີ 2 ໄດ້ພິຈາລະນາ ແລະ ຮັບຮອງເອົາມະຕິກອງປະຊຸມສະພາປະຊາຊົນແຂວງໃນຄັ້ງນີ້ຈຳນວນສີ່ສະບັບ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ ແນໃສ່ເຮັດໃຫ້ແຂວງເຊກອງສືບຕໍ່ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ພ້ອມທັງສືບຕໍ່ໃນການພະຍາຍາມແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ຄວາມຫຍຸ້ງຍາກທາງດ້ານການຄ້າຢາເສບຕິດໃຫ້ດີຂຶ້ນດັ່ງກ່າວ. ກອງປະຊຸມພວກເຮົາໃນຄັ້ງນີ້ໄດ້ພ້ອມກັນພິຈາລະນາ ແລະ ຮັບຮອງເອົາບັນດາເນື້ອໃນທີ່ສຳຄັນຂອງທ້ອງຖິ່ນ ແລະ ອອກເປັນມະຕິຂອງກອງປະຊຸມສະພາປະຊາຊົນແຂວງຈຳນວນສີ່ສະບັບ ຄືດັ່ງນີ້. ໜຶ່ງ, ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງອົງການປົກຄອງແຂວງ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການປະຈຳ 6 ເດືອນທ້າຍປີ 2024. ສອງ, ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງອົງການປົກຄອງແຂວງ ກ່ຽວກັບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳ 6 ເດືອນຕົ້ນປີ ແລະ ແຜນການ 6 ເດືອນຕົ້ນປີ 2024. ກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ຄວາມພະຍາຍາມຂອງອົງການປົກຄອງແຂວງ ໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ດ້ວຍການຜັນຂະຫຍາຍແນວທາງຂອງພັກທີ່ວາງອອກໃນແຕ່ລະໄລຍະ, ໂດຍມີການກຳນົດມາດຕະການ, ວິທີການແກ້ໄຂບັນຫາຕ່າງໆ, ກຳນົດບັນຫາຄາດໝາຍສູ້ຊົນໃນການຈັດຕັ້ງປະຕິບັດຢ່າງຈິງໃຈຈິງຈັງ, ເຮັດໃຫ້ໃນແຕ່ລະໄລຍະ 6 ເດືອນຕົ້ນປີ 2024 ເສດຖະກິດໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ມີທ່າອ່ຽງດີຂຶ້ນ. ກອງປະຊຸມໄດ້ສະເໜີອົງການປົກຄອງແຂວງເພີ່ມທະວີຄວາມເອົາໃຈໃສ່ແກ້ໄຂບັນຫາທີ່ສັງຄົມມີຄວາມເປັນຫ່ວງໃນປັດຈຸບັນ ເປັນຕົ້ນ ການແກ້ໄຂບັນຫາໄພເງິນເຟີ້, ຄ່າຄອງຊີບສູງ, ເຊິ່ງໄດ້ສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ, ກໍຄືພໍ່ແມ່ປະຊາຊົນບັນດາເຜົ່າຊາວແຂວງເຊກອງຂອງພວກເຮົາ. ໃຫ້ເພີ່ມທະວີເອົາໃຈໃສ່ໃນການຄຸ້ມຄອງການລົງທຶນຂອງລັດ ໃນການປະຕິບັດພັນທະຕາມລະບຽບກົດໝາຍ, ໃຫ້ເອົາໃຈໃສ່ໃນການຄຸ້ມຄອງບັນຫາສິ່ງແວດລ້ອມ ແລະ ແກ້ໄຂຜົນກະທົບທາງສັງຄົມຕາມກົດໝາຍຢ່າງເຂັ້ມງວດ. ກອງປະຊຸມໄດ້ພິຈາລະນາຮັບຮອງເອົາບົດລາຍງານຂອງອົງການປົກຄອງແຂວງ ກ່ຽວກັບການຈັດຕັ້ງປະຕິບັດບັນດາຄາດໝາຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນໄລຍະຜ່ານມາ, ກໍຄືທິດທາງແຜນການໃນທ້າຍປີ 24. ກອງປະຊຸມໄດ້ຕີລາຄາສູງຕໍ່ອົງການປົກຄອງທ້ອງຖິ່ນ ທີ່ໄດ້ຕັ້ງໜ້ານຳພາຊີ້ນຳການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນໄລຍະຜ່ານມາ ທີ່ມີຜົນສຳເລັດຫຼາຍຄາດໝາຍ ເປັນຕົ້ນ ສ້າງຄອບຄົວພົ້ນທຸກໄດ້ຈຳນວນ 12,229 ຄອບຄົວ, ສ້າງບ້ານພົ້ນທຸກໄດ້ 52 ບ້ານ, ສ້າງຄອບຄົວພັດທະນາໄດ້ 6,228 ຄອບຄົວ ແລະ ສ້າງບ້ານພັດທະນາໄດ້ກາຍເປັນໄດ້ 13 ບ້ານພັດທະນາ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການແກ້ໄຂຄວາມທຸກຍາກ ແລະ ເປັນການຍົກລະດັບຊີວິດການເປັນຢູ່ຂອງພໍ່ແມ່ປະຊາຊົນບັນດາເຜົ່າໄດ້ດີຂຶ້ນເປັນກ້າວໆ. ກອງປະຊຸມຍັງໄດ້ສະເໜີໃຫ້ມີການແບ່ງຄວາມຮັບຜິດຊອບ, ການຕິດຕາມກວດກາ, ການປະເມີນຜົນ ປັບປຸງກົນໄກປະສານງານ, ແລກປ່ຽນຂໍ້ມູນຂ່າວສານຕໍ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມຫຍຸ້ງຍາກລະຫວ່າງພະແນກການ, ອົງການລັດທຽບເທົ່າ ແລະ ລະຫວ່າງແຂວງກັບເມືອງ, ການຄົ້ນຄວ້າຈັດສັນງົບປະມານເຂົ້າສູ່ວຽກງານດັ່ງກ່າວໃຫ້ສາມາດເຄື່ອນໄຫວຢ່າງຄ່ອງຕົວ, ສາມາດບັນລຸບັນດາຄາດໝາຍພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນດີຂຶ້ນເທື່ອລະກ້າວ. ສີ່, ກອງປະຊຸມໄດ້ພິຈາລະນາຮັບຮອງເອົາບົດລາຍງານກ່ຽວກັບການເຄື່ອນໄຫວວຽກງານປະຈຳ 6 ເດືອນຕົ້ນປີ ແລະ ແຜນການ 6 ເດືອນຕົ້ນປີ 2024 ຂອງການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງ. ກອງປະຊຸມໄດ້ສະແດງຄວາມຊົມເຊີຍຕໍ່ການເອົາໃຈໃສ່ນຳພາຊີ້ນຳຂອງຄະນະບໍລິຫານພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຄວາມເປັນເຈົ້າການຂອງກົງຈັກເສນາທິການຂອງສະພາປະຊາຊົນແຂວງ, ກໍຄືບັນດາທ່ານສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງ ໃນການເຄື່ອນໄຫວປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກສະພາປະຊາຊົນແຂວງ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ຈຶ່ງໄດ້ຮັບຜົນສຳເລັດຫຼາຍດ້ານ, ເຮັດໃຫ້ບົດບາດຂອງສະພາປະຊາຊົນຂັ້ນແຂວງນັບມື້ນັບສູງຂຶ້ນ ແລະ ໄດ້ຮັບຄວາມເຊື່ອໝັ້ນໄວ້ວາງໃຈຈາກການຈັດຕັ້ງພັກລັດຂັ້ນຕ່າງໆ ແລະ ຜູ້ມີສິດເລືອກຕັ້ງນັບມື້ນັບກວ້າງຂວາງ. ກອງປະຊຸມຍັງໄດ້ເນັ້ນໜັກຕື່ມຕໍ່ການສ້າງ ແລະ ປັບປຸງນິຕິກຳທາງກົດໝາຍ ຕ້ອງໄດ້ໃຫ້ສອດຄ່ອງຕາມຄວາມຮຽກຮ້ອງຕ້ອງການໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດ, ສັງຄົມດ້ວຍກົດໝາຍໃນແຕ່ລະໄລຍະ, ຍົກສູງຄຸນນະພາບໃນການປະຕິບັດສາມພາລະບົດບາດຂອງສະພາປະຊາຊົນຂັ້ນແຂວງ ຮ່ວມກັບອົງການປົກຄອງແຂວງ ເພື່ອແກ້ໄຂບັນຫາເຄັ່ງຮ້ອນຂອງສັງຄົມຢ່າງທັນການ ແລະ ພ້ອມກັນນຳເອົາຜົນສຳເລັດຂອງກອງປະຊຸມສະພາປະຊາຊົນແຂວງໃນຄັ້ງນີ້ ໄປເຜີຍແຜ່ໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈຢ່າງກວ້າງຂວາງ ເພື່ອເຂົ້າຮ່ວມການຈັດຕັ້ງປະຕິບັດ, ສ້າງສະຕິເຄົາລົບລັດຖະທຳມະນູນ ແລະ ກົດໝາຍໃຫ້ປາກົດຜົນເປັນຈິງ. ຕະຫຼອດໄລຍະການດຳເນີນກອງປະຊຸມ ໄດ້ມີໂທລະສັບສາຍດ່ວນຈາກຜູ້ມີສິດເລືອກຕັ້ງ ສົ່ງຄຳຄິດເຫັນໂທເຂົ້າມາທັງໝົດ 11 ສາຍ, 13 ເລື່ອງ. ຕໍ່ກັບບັນຫາທີ່ສົ່ງມາທາງໂທລະສັບສາຍດ່ວນດັ່ງກ່າວນັ້ນ ແມ່ນພົວພັນເຖິງການຄຸ້ມຄອງລັດ, ການຄຸ້ມຄອງເສດຖະກິດສັງຄົມ, ເຊິ່ງກອງເລຂາກອງປະຊຸມໄດ້ສັງລວມ ແລະ ມອບໃຫ້ຄະນະກຳມະການຂອງສະພາປະຊາຊົນແຂວງ ປະສານສົມທົບພາກສ່ວນກ່ຽວຂ້ອງ ເພື່ອຄົ້ນຄວ້າ ແລະ ຊີ້ແຈງເປັນລາຍລັກອັກສອນ, ຮັບປະກັນໄດ້ຄວາມຖືກຕ້ອງສອດຄ່ອງຕາມກົດໝາຍ ແລະ ລະບຽບການ.